ທັກທາຍສະບາຍດີ. ພາບບັນຍາກາດຍາມແລງເນາະ ຕອນຄ່ອຍຄ່ຳລົງແລງ ປັດຈຸບັນນີ້ກະ 4 ໂມງປາຍ 5 ໂມງຍັງແລ້ວ. ທາງພໍ່ບ້ານພາເລາະເນາະ ໄດ້ມາຢູ່ກັບທົ່ງໄຮ່ທົ່ງນາ ທົ່ງນາແຊງ ໄດ້ເກັບກ່ຽວແລ້ວເນາະ ກະຈຳນວນໜຶ່ງກະບໍ່ທັນໄດ້ແກ່ຄັກເນາະ ເພາະວ່າມັນມີເຂົ້າງັນເຂົ້າດໍນຳເນາະ. ອັນນີ້ລະໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນຕອນຄ່ຳໆລົງແລງ. ນັ້ນເດີລະ ມື້ວັງໜຶ່ງນີ້ກະວ່າຝົນຊິຕົກເນາະ ສຽງຟ້າດັງບຶມບຳ ບຶມບຳ ບຶມບຳມາ ແລ້ວກະພາລູກຫຼານເຂົາເຈົ້າພາດຽວ ຮຸບ ໃຄແນ່ ແຕ່ວ່າເຮົາເອົາມາກອງໄວ້ເນາະ ກອງໄວ້ແລ້ວເຮົາບໍ່ໄດ້ກ່ຽວພາດ ມັນແລ້ວກໍຊິຄ່ອຍແຫ້ງໄປນຳໂຕເນາະ. ຊື່ລະຄືທົ່ງໄຮ່ທົ່ງນາ ນາແຊງ ສວຍສົດງົດງາມ ທ່ານຜູ້ຊົມເອີຍ. ປີໜຶ່ງເພິ່ນກໍໄດ້ວ່າ 100 ປາຍກະສອບເນາະ ແຕ່ລະປີບໍ່ຫຼຸດ. ບາງຄົນກໍໄດ້ 100 ປາຍ. ອັນນີ້ລະຢູ່ລອບໆຕີນພູຕີນຜາເດີ. ທົ່ງນາແຊງ ທົ່ງນາແຊງ ອຸດົມສົມບູນ. ໄປເບິ່ງອີກຫຼາຍບ່ອນເນາະ. ນີ້ລະຄືກອງເຂົ້າໃຫຍ່ ກອງເຂົ້າ ກອງເຂົ້າ. ເພິ່ນກໍໄດ້ເຮັດກອງແບບສະໄໝບູຮານຕະກີ້ແຕ່ກ່ອນນັ້ນລະເນາະ. ສູງ ແຕ່ມັນເປັນໝາກ ອັນນີ້ລະ ອັນນີ້ລະໝາກມັນນັ້ນນະ ເປັນປຸ້ມເປັນໂງ່ນຢູ່ ທ່ານຜູ້ຊົມເອີຍ. ເປັນຕາສະອອນເນາະ. ເຮັດແລ້ວກະຮອດລະດູເກັບກ່ຽວມາແລ້ວກະມີແຕ່ຖ້າຮັບຜົນລາຍໄດ້ລະບາດນີ້ເນາະ. ພາຍຫຼັງຕັດເຂົ້າແລ້ວລຽບຮ້ອຍແລ້ວ ເພິ່ນກະເອົາລົດມາປັ່ນ ປັ່ນແລ້ວໃສ່ເປົາແລ້ວ ເຕັມຈິງເພັງຢູ່ແລ້ວ. ໂອ້ຍ ສະບາຍມາກບາດນີ້ ຫົນທາງຫາຢູ່ຫາກິນເນາະ ຫົນທາງຫາເງິນຫາຄຳ. ໄດ້ສາມຄົນນີ້ແຫຼະ ແຮງງານ ແຮງງານກ່ຽວນະ. ເຂົາວ່າມື້ອື່ນ ມື້ອື່ນ ມື້ອື່ນຍັນແລ້ວເນາະ ມື້ອື່ນເນາະ. ໂອ້ ສະອອນຂ້ອຍ ສະອອນແຕ່ເຈົ້າ ຂ້ອຍສະອອນໄຮ່ ສະອອນນາ. ມັນສະດວກສະບາຍ. ເບິ່ງໄຮ່ໃດກໍຄື ອັນນັ້ນນີ້ມັດໄວ້ໃນຮວງເຂົ້າວ່າ. ຫວ່າງກີ້ນີ້ຕົກໃຈບໍ່? ໄດ້ຍິນສຽງພະດັງເມື່ອກີ້ນີ້ຕົກໃຈບໍ່? ຄິດວ່າຝົນຊິຮຳເນາະ. ຫາກໃຄຢູ່ດອກ ເຮົາເອົາເຂົ້າໃສ່ກອງມັນໄວ້ແລ້ວກໍ ມັນໂຈກເກກມາ ເຮົາກໍຜ້າຢາງເດ້ເນາະ. ຜ້າຢາງຕຸ້ມໄວ້ແລ້ວກໍແລ້ວ. ສະດວກສະບາຍ. ທຶນຮອນທີ່ວ່າເຮົາໄດ້ລົງທຶນເຮັດນີ້ກໍສ່ວນຫຼາຍກໍ ມັນກໍຊິໜັກກວ່າໝູ່ກໍແມ່ນນ້ຳມັນຫັ້ນລະເນາະ ແມ່ນບໍ່? ນ້ຳມັນອັນໃຊ້ດູດນ້ຳຂຶ້ນມານະ. ໂຕຂຽວນີ້ກໍແມ່ນບໍ່ນາເຈົ້າ? ເພິ່ນນະ ແມ່ນບໍ່? ນີ້ນະ ນີ້ໂຕພາກໄຮ່ນີ້ໄປນະ ແມ່ນບໍ່? ພັນມັນບໍ່ຄືດຽວບໍ່? ຄືໂຕແກ່ ໂຕບໍ່ແກ່? ເພາະວ່າເຮົາລະສະອອນ ສະອອນນັ້ນແຫຼະວ່າ ມັນບໍ່ມີອັນອຸປະສັກ ຫຍ້ານີ້ໄປສັງກໍບໍ່ມີ. ຄັນນາແຕ່ເຮົາ ນາປີແຕ່ເຮົາຫັ້ນແຫຼະ ຫຍ້າໄດ໋ ແບບວ່າບາງເດືອນຝົນກໍບໍ່ຕົກເດ້ເນາະ. ຝົນບໍ່ຕົກ ນ້ຳມັນບໍ່ລວດ ແລ້ວມັນກໍເກີດຫຍ້າລະ ບັດກ່ຽວຍາກ ຍາກລະ. ອັນນີ້ແຫຼະຫົນທາງ ລາວເອົາ ລາວເອົາ ລາວເອົາ. ມາແຊງ ມາແຊງ. ງາມຫຼາຍ ເປັນລົມ ທ່ານຜູ້ຊົມເອີຍ ລົມລະເບີດເຕັມອອກເນາະ ເຕັມນ້ຳອອກ. ແຕ່ງາມວ່າ ງາມອີ່ຫຼີ. ເຮົາປັງນ້ຳໄວ້ຫັ້ນເນາະ ເຮົາປັງນ້ຳໄວ້ແລ້ວເຮົາບໍ່ເປັ່ງໃຫ້ມັນມີນ້ຳຕະຫຼອດມາເນາະ ມັນບໍ່ຢາກແກ່ໄດ໋ ມັນງັນ ມັນຂຽວຢູ່ຕະຫຼອດ. ຄັນເຮົາ ແລ້ວເຮົາກໍເປັ່ງນ້ຳອອກ ເປັ່ງນ້ຳອອກແລ້ວໃຫ້ມັນແຫ້ງ ພາຍຫຼັງຫັ້ນມາມັນຈັ່ງຊິໄດ້ເກີດສີນີ້ເນາະ ສີແດງຂຶ້ນ ກໍຖືວ່າມັນແກ່ເນາະ. ງາມແທ້ງາມວ່າ ຄືມັດໄວ້ນະ. ເບິ່ງຮວງເຂົ້າໝາກເຂົ້າ ທ່ານຜູ້ຊົມເອີຍ. ບ່ອນນີ້ລະລົມ ມັນງາມໂພດເນາະ. ງາມກໍລົມ ມັນໜັກໝາກມັນ ແລ້ວກໍລົມພັດມາ ມັນກໍລົມ. ອອນຊອນ ອອນຊອນ ຊາວໄຮ່ຊາວນາ ຊາວຮົ້ວຊາວສວນ ຢູ່ກັບທຳມະຊາດ ຄັກຫຼາຍ ຄັກຫຼາຍ. ທົ່ງນາແຊງ ທົ່ງນາແຊງ. ໂອ້ ເດີ ຕອນເຮົານາງາມເດີ ນາງາມຫຼາຍ. ເບິ່ງກອງເຂົ້າເພິ່ນນະ ຊິຖ້ວມຫົວລະ ທ່ານຜູ້ຊົມເອີຍ. ຄວາມຍາວມັນກໍຊິຢູ່ລາວປະມານໝ່ອງ 4-5 ແມັດເນາະ. ຄວາມສູງມັນກໍຊິລາວຢູ່ ຊິເຂົ້າ 2 ແມັດແລ້ວນະ. ຖາມເພິ່ນວ່າປີໜຶ່ງຫັ້ນລະ ເພິ່ນວ່າໄດ້ 100 ປາຍສອບເນາະ. ສະອອນເພິ່ນເດີ ຊາວໄຮ່ຊາວນາເພິ່ນເນາະ.